ໄປເບິ່ງກັນທີ່ທ່ານເລຂາພັກແຂວງ ຕ້ອນຮັບເລຂາຄະນະບໍລິຫານງານຊາວໜຸ່ມ ຫ້ອງວ່າການສຳນັກງານນາຍົກລັດຖະມົນຕີ ພ້ອມດ້ວຍຄະນະ. ໃນຕອນບ່າຍຂອງວັນທີ 19 ສິງຫານີ້, ທ່ານປະລິນຍາເອກ ອະລຸນໄຊ ສູນນະລາດ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ ໄດ້ຕ້ອນຮັບທ່ານ ສົມຄວນ ມາສຸວັນ ເລຂາຄະນະບໍລິຫານງານຊາວໜຸ່ມ ຫ້ອງວ່າການສຳນັກງານນາຍົກລັດຖະມົນຕີ ພ້ອມດ້ວຍຄະນະທີ່ເດີນທາງມາເຄື່ອນໄຫວເຮັດວຽກຢູ່ທີ່ແຂວງຈຳປາສັກ. ໂອກາດດັ່ງກ່າວ, ທ່ານເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ ໄດ້ກ່າວສະແດງຄວາມຕ້ອນຮັບຢ່າງອົບອຸ່ນ, ພ້ອມທັງຍົກໃຫ້ເຫັນພາລະບົດບາດສຳຄັນຂອງຊາວໜຸ່ມ, ການຊີ້ນຳນຳພາຂອງຄະນະພັກຕໍ່ອົງການຈັດຕັ້ງຊາວໜຸ່ມຂອງແຂວງ ທີ່ເປັນກຳລັງແຮງຂອງພັກ. ພ້ອມດຽວກັນນີ້, ທ່ານເລຂາພັກແຂວງຍັງໄດ້ລາຍງານສະພາບການພັດທະນາເສດຖະກິດສັງຄົມຂອງແຂວງ, ການຊຸກຍູ້ວຽກງານຂັ້ນຮາກຖານ, ໂດຍສະເພາະແມ່ນຊຸກຍູ້ວຽກງານຂອງຕາແສງ. ຈາກນັ້ນຍັງໄດ້ຮຽກຮ້ອງມາຍັງຄະນະຊາວໜຸ່ມໃຫ້ມີການແລກປ່ຽນບົດຮຽນວຽກງານວິຊາສະເພາະ, ວຽກງານນິຕິກຳ, ຫັນເປັນທັນສະໄໝ ແລະ ວຽກງານອື່ນທີ່ຕິດພັນກັບພາລະບົດບາດຂອງຊາວໜຸ່ມ. ໂອກາດນີ້, ທ່ານ ສົມຄວນ ມາສຸວັນ ໄດ້ລາຍງານຈຸດປະສົງຂອງການມາເຄື່ອນໄຫວເຮັດວຽກຢູ່ແຂວງຈຳປາສັກ, ພ້ອມທັງສະແດງຄວາມຂອບໃຈຕໍ່ສະຫາຍເລຂາພັກແຂວງ ທີ່ໄດ້ເສຍສະຫຼະເວລາອັນມີຄຸນຄ່າໃຫ້ຄະນະໄດ້ເຂົ້າຢ້ຽມຢາມໃນຄັ້ງນີ້ອີກດ້ວຍ.